ນີ້ FC ຫຼາຍທ່ານເພິ່ນກໍຟັງຄວາມຂ້າງດຽວຫັ້ນນະນ້ອງແຫຼ້ ແລະເປັນຫຍັງນ້ອງແຫຼ້ຄືບໍ່ອອກມາຊີ້ແຈງແດ່? ໃນຄອມເມັນນ້ອງກໍຄືຊິເຫັນເນາະ ເພິ່ນກໍບອກໃຫ້ອອກມາຊີ້ແຈງ ວ່າອ້າຍທົງນີ້ເຄີຍຢືມເງິນເຈົ້າບໍ່ ຫຼືວ່າບໍ່ໄດ້ເຄີຍຢືມເລີຍ ຄືເພິ່ນເວົ້າໃນຄລິບຫັ້ນນະນ້ອງ. ກໍເຄີຍຢືມຢູ່ ແຕ່ວ່າຊ່ວງບໍ່ມີເຮົາກໍບໍ່ໄດ້ໃຫ້ ເພາະວ່າເຮົາກໍແບບມີແມ່ອີ່ຫຍັງນີ້ແຫຼະ ແລ້ວກໍຊື້ນັ້ນນີ້ເມືອກິນກັບແມ່ຢູ່ ແຕ່ວ່າກໍໃຫ້ບໍ່ຫຼາຍຫັ້ນນະ. ກະຄຳວ່າພີ່ນ້ອງເນາະ ຄັນວ່າ ໂອ້ ຊິຕັດຂາດກັນແຫຼະ ບໍ່ໄດ້ເຄີຍຢືມເລີຍ ແລ້ວກໍບໍ່ໄດ້ເຄີຍໃຫ້ອ້າຍເລີຍ ມັນກໍເປັນໄປບໍ່ໄດ້. ແມ່ນ. ຂະໜາດອ້າຍກັບລາຕີນີ້ກໍຍັງໃຫ້ກັນ ຍາມບໍ່ມີກໍຕ້ອງຂໍນ້ອງ ຍາມອ້າຍບໍ່ມີກໍຂໍນ້ອງ ຍາມນ້ອງບໍ່ມີກໍຂໍອ້າຍ. ແຕ່ເຈົ້າກໍເຄີຍຢືມເພິ່ນຢູ່ບໍ່ລະ? ເຄີຍຂໍ ເຄີຍຢືມ ຄືອ້າຍຊິບໍ່ບອກໃດ໋. ຄື FC ອ້າຍຫຼາຍໆທ່ານເພິ່ນກໍຮ້າຍຂ້ອຍ ຮ້າຍແບບໃດ? ຮ້າຍທີ່ຂ້ອຍນະບອກສອນເຈົ້ານ້ອງເອີຍ. ແຕ່ຄືຮູ້ແຫຼະ ຖ້າວ່າບໍ່ບອກບໍ່ສອນ ພີ່ນ້ອງກໍອີ່ຕົນ ຈັກຊິວ່າແນວໃດ ຂ້ອຍນະຊິຕາຍຍ້ອນຄວາມອີ່ຕົນ ອີ່ຕົນໝູ່ ແຕ່ວ່າເອັນເຮົາຂາດ. ເອັນດູເຂົາ ແຕ່ເອັນເຮົາຂາດ ຄືເພິ່ນວ່າຫັ້ນແຫຼະເນາະ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນກະຊ່ວງບັນຍາກາດຕອນເຊົ້າໆຂອງວັນທີ 17 ເນາະພີ່ນ້ອງເນາະ. ມື້ວານນີ້ວັນທີ 16 ພີ່ນ້ອງເອີຍ ບ່າວພາມີບໍ່ໄດ້ລົງຄລິບເບິດມື້ເລີຍພີ່ນ້ອງເອີຍເນາະ. ຫຼາຍທ່ານກໍ ບ່າວພາມີເອີຍ ເພິ່ນວ່າ ຄືບໍ່ລົງຄລິບເນາະລູກເອີຍ ເພິ່ນວ່າ ແມ່ກໍຖ້າເບິ່ງຄລິບຢູ່ ເພິ່ນວ່າເນາະ. ໂດຍ ອ້າວ ພີ່ນ້ອງເອີຍ ບ່າວພາມີບໍ່ໄດ້ລົງຄລິບກະ ມື້ວານນີ້ເນາະພີ່ນ້ອງເນາະ ທາງແມ່ເພິ່ນມາຈາກສະວິດເຊີແລນພີ່ນ້ອງເອີຍ ແມ່ຮັກຢູ່ຝັ່ງໄທນີ້ແຫຼະພີ່ນ້ອງເອີຍ ແຖວມຸກດາຫານເນາະ ແຕ່ວ່າເພິ່ນໄປຢູ່ສະວິດເຊີແລນພີ່ນ້ອງເອີຍ ເພິ່ນມາກັບປ້າເນາະ. ບ່າວພາມີຫາບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ມື້ວານນີ້ທາງແມ່ເພິ່ນມາຢ້ຽມຢູ່ເຮືອນຢູ່ຊານພີ່ນ້ອງເອີຍ ກໍພາກັນເຮັດຢູ່ເຮັດກິນມື້ຄືນນີ້ເນາະ ກໍໄດ້ເຮັດຢູ່ເຮັດກິນເທກແຄແມ່ພີ່ນ້ອງເອີຍ. ແລະມື້ວານນີ້ກະພາເພິ່ນໄປກາບໄຫວ້ພະທາດໂພນພີ່ນ້ອງເອີຍ ເຊິ່ງວ່າບ່າວພາມີກໍໄດ້ໂທຫາເຈ້ກຶມພີ່ນ້ອງເອີຍ ໃຫ້ພາໄປເນາະ ເພາະວ່າບ່າວພາມີນີ້ບໍ່ມີລົດບໍ່ມີລາງພີ່ນ້ອງເອີຍເນາະ ກໍເລີຍວ່າໃຫ້ເອື້ອຍກຶມພາໄປພີ່ນ້ອງເອີຍເນາະ. ກໍໄດ້ ມື້ວານນີ້ກໍໄດ້ໄປສົ່ງເພິ່ນຢູ່ທີ່ພຸ້ນແຫຼະພີ່ນ້ອງເອີຍ ຢູ່ທີ່ບ້ານພັກ ຫຼືວ່າໂຮງແຮມເນາະພີ່ນ້ອງເນາະ ທາງແຄມຂອງພຸ້ນແຫຼະເນາະ. ມື້ຄືນນີ້ກໍມາ 10 ໂມງແລ້ວກັບເຈ້ກຶມ ມື້ຄືນນີ້ພີ່ນ້ອງເອີຍ. ແລ້ວກໍມື້ນີ້ພີ່ນ້ອງເອີຍ ຕອນສວຍໆເນາະ ກໍຊິໄປສົ່ງແມ່ເພິ່ນຢູ່ທາງມຸກດາຫານພຸ້ນແຫຼະພີ່ນ້ອງເອີຍ ຊິຂ້າມຝັ່ງໄທກັບເຈ້ກຶມໄປສົ່ງແມ່ຢູ່ບ້ານເພິ່ນພີ່ນ້ອງເອີຍເນາະ. ໂດຍ ເອົາ ພີ່ນ້ອງເອີຍ ມື້ນີ້ກໍມາອັບເດດວຽກງານເຮົາຄືເກົ່າເດີເນາະ ເຮືອນຊານຂອງແມ່ຕູ້ຄຳພີ່ນ້ອງເອີຍ. ຫຼາຍມື້ແລ້ວບໍ່ໄດ້ເຂົ້າມາເບິ່ງວຽກເບິ່ງງານ FC ຫຼາຍທ່ານກໍຖາມຫາບ່າວພາມີເນາະພີ່ນ້ອງເນາະ. ມື້ວານນີ້ລາຕີກໍໄປນຳກັນພີ່ນ້ອງເອີຍ ທີ່ວ່າບໍ່ໄດ້ລົງຄລິບເນາະ. ນີ້ແຫຼະ ເປີດຄລິບຢູ່ພີ້ພີ່ນ້ອງເອີຍ ກໍເຂົ້າມາອັບເດດວຽກງານເຮົາພີ່ນ້ອງເອີຍ FC ວ່າຕັ້ງແຕ່ເນາະ ບ່າວພາມີລົງຄລິບພີ່ນ້ອງເອີຍ ທີ່ເກີດດຣາມາຫຼາຍຢ່າງເກີດຂຶ້ນເນາະ ວ່າບ່າວພາມີນີ້ເປັນຈັ່ງໃດເນາະ ບ່າວພາມີເອີຍ ເພິ່ນວ່າເນາະ ຄືບໍ່ອັນອອກມາຄລິບ ເຮັດຄລິບຢູ່ເຮືອນແມ່ຕູ້ຄຳ ຮ້າຍຄຽດນ້ອງທົງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເອົາ ມື້ນີ້ກະພີ່ນ້ອງເອີຍ ບ່າວພາມີກະຈັກຊິວ່າແນວໃດພີ່ນ້ອງເອີຍ ບໍ່ມີຄຳວ່າຮ້າຍ ບໍ່ມີຄຳວ່າຄຽດເດີພີ່ນ້ອງເດີເນາະ ບໍ່ມີຄຳວ່າຢິກຫາກໍບໍ່ເຫັນພີ່ນ້ອງເອີຍ ຄຳວ່າຮ້າຍວ່າຄຽດ ເພາະວ່າມັນບໍ່ມີແນວໃຫ້ເຮົາຄຽດພີ່ນ້ອງເອີຍເນາະ. ໂດຍ ກໍຄືພີ່ນ້ອງເອີຍ ເພາະວ່າທີ່ບ່າວພາມີບໍ່ໄດ້ເຂົ້າມາກໍຄືຄາວຽກຫັ້ນແຫຼະເນາະ. ເລື່ອງນ້ອງທົງເນາະພີ່ນ້ອງເນາະ ກໍທີ່ເພິ່ນເຮັດຄລິບເຮັດຫຍັງທີ່ບ່າວພາມີແຈ້ງ FC ໄປ ເລື່ອງຢືມເງິນຢືມຄຳຫັ້ນແຫຼະພີ່ນ້ອງເອີຍ. ພວກເຮົາກໍບໍ່ຮູ້ເນາະວ່າເພິ່ນຢືມກັນຫຼືບໍ່ ຫຼືວ່າແນວໃດເນາະ. FC ກໍຄອມເມັນວ່າ ຢ້ານບ່າວພາມີນີ້ຮ້າຍຄຽດນ້ອງທົງ ແລ້ວກໍຢ້ານນ້ອງທົງນີ້ຮ້າຍຄຽດບ່າວພາມີ ພີ່ນ້ອງເອີຍ ຢ້ານວ່າແນມເບິ່ງໜ້າກັນບໍ່ຕິດເນາະ ແລ້ວກໍຢ້ານວ່າພູວົງນີ້ຮ້າຍຄຽດກັບອ້າຍ ແລ້ວກໍຢ້ານວ່າອັນພູວົງນີ້ແນມເບິ່ງໜ້າອ້າຍທົງບໍ່ຕິດ ພີ່ນ້ອງເອີຍ ຢ້ານວ່າຮ້າຍວ່າຄຽດກັນເນາະ. ອັນນີ້ເຮົາກໍບໍ່ຮູ້ພີ່ນ້ອງເອີຍ ເພາະວ່າຄຳວ່າຢືມເງິນຢືມຫຍັງເນາະ ບ່າວພາມີບໍ່ໄດ້ເປັນຄົນເວົ້າພີ່ນ້ອງເອີຍ ເພາະວ່າວັນທອງເນາະ ໄປເບິ່ງໃນຄລິບ FC ຄອມເມັນທີ່ບ່າວພາມີນະມາຖ່າຍວັນທອງກັບນ້ອງແຫຼ້ ຕັ້ງແຕ່ຄລິບ ຕັ້ງແຕ່ເລີ່ມຊິເປີດບັນຊີພຸ້ນແຫຼະພີ່ນ້ອງເອີຍ. FC ຫຼາຍທ່ານກໍບໍ່ພ້ອມເນາະ ທີ່ວ່າຈະໃຫ້ເປີດນຳກັນກັບພູວົງ ຫຼືວ່າໃສ່ບັນຊີພູວົງເນາະ. FC ເພິ່ນກະດ້ວຍຄວາມຮັກແພງຫັ້ນແຫຼະພີ່ນ້ອງເອີຍ ຮັກແພງຫ່ວງໃຍ ເພິ່ນກະເຕືອນເນາະ ວ່າບໍ່ໃຫ້ເປີດໃສ່ຊື່ບັນຊີພູວົງພີ່ນ້ອງ ໃຫ້ເປີດໂດຍສະເພາະເນາະ ເອົາໄວ້ບ່າວພາມີວ່າງວຽກພີ່ນ້ອງເອີຍ. ຖ້າວ່າບໍ່ມື້ອື່ນກໍເປັນມື້ຮືເນາະພີ່ນ້ອງເນາະ ດຽວຊິພາວັນທອງໄປເປີດບັນຊີ ເປັນບັນຊີລາວເອງ ເກັບໄວ້ມີແສນສອງແສນກີບກໍເຂົ້າບັນຊີພີ່ນ້ອງເອີຍ 50 ຫຼືວ່າລ້ານໜຶ່ງ ຫຼືວ່າ 500,000 ກໍເກັບເຂົ້າບັນຊີຕົວເອງກໍດີທີ່ສຸດພີ່ນ້ອງເອີຍເນາະ. ໂດຍ ເພາະວ່າວຽກເພິ່ນກໍຍັງຂວາງໜ້າຢູ່ເນາະ. ສ່ວນຕົວວ່າຢືມເງິນຢືມຄຳກັບ FC ແຫຼະພີ່ນ້ອງເອີຍເນາະ ເພິ່ນຄອມເມັນເຕືອນ ກໍຢ້ານພີ່ນ້ອງເອີຍ ຢ້ານນ້ອງທົງນັ້ນເອົາເນາະ. ອັນນີ້ກໍ FC ຄອມເມັນພີ່ນ້ອງ ກໍຫຼາຍທ່ານ ພີ່ນ້ອງກໍຄືຊິເບິ່ງໃນຄອມເມັນບ່າວພາມີຫຼາຍຢູ່ພີ່ນ້ອງເອີຍ. ແລ້ວກໍຄຳນີ້ກໍບໍ່ໄດ້ອອກຈາກປາກບ່າວພາມີເນາະ ແລ້ວກໍວັນທອງແຄ່ໄປເຫັນໃນຄອມເມັນພີ່ນ້ອງເນາະ ເຫັນໃນຄອມເມັນ ແລ້ວກໍອ້າຍພາມີເພິ່ນກໍວ່າ ເຮົາໄປເຫັນໃນຄອມເມັນເນາະ ເພິ່ນກໍວ່າບໍ່ໃຫ້ເປີດເນາະ. ແລ້ວ FC ນ້ອງທົງພີ່ນ້ອງເອີຍ ກໍມາຮ້າຍມາດ່າບ່າວພາມີເນາະ. ໂດຍ ນ້ອງແຫຼ້ວ່າຊິເບິ່ງໜ້າອ້າຍທົງຕິດບໍ່ ຊິວ່າຈັ່ງໃດເນາະ. ອັນນີ້ມັນກໍບໍ່ໄດ້ເປັນຫຍັງເດ້ພີ່ນ້ອງເອີຍເນາະ ໃນກໍລະນີນີ້ກໍຄືກໍຍັງເວົ້າກັນປົກກະຕິຢູ່ຫັ້ນນະ ພຽງແຕ່ວ່າແຄ່ໃນຄອມເມັນພີ່ນ້ອງເອີຍ ເຮົາກໍບໍ່ຖືສາເນາະ. ແຕ່ບາງເລື່ອງແມ່ໆ FC ເພິ່ນກໍເຕືອນພີ່ນ້ອງເອີຍ ດ້ວຍຄວາມທີ່ວ່າຮັກແພງ ແລ້ວກໍຖ້າວ່າເພິ່ນບໍ່ຮັກບໍ່ແພງນີ້ ຄືເພິ່ນບໍ່ບອກພີ່ນ້ອງເອີຍ. ເພາະວ່າ FC ນ້ອງທົງ ຫຼືວ່າ FC ບ່າວພາມີ ກໍລ້ວນແລ້ວແຕ່ຢູ່ນຳກັນພີ່ນ້ອງເອີຍ ຄົນດຽວກັນເນາະ ຮັກແພງຄືກັນ. ທີ່ເພິ່ນບອກນີ້ບໍ່ແມ່ນວ່າເພິ່ນຮ້າຍໃດ໋ພີ່ນ້ອງ ເພິ່ນຢາກໃຫ້ເຮົາເປັນຄົນ ຢາກໃຫ້ເຮົາດຸໝັ່ນຂະຫຍັນ ຢາກໃຫ້ເຮົາຮູ້ຈັກເຮັດຮູ້ຈັກຫາພີ່ນ້ອງເອີຍເນາະ. ເອົາ ສະຄລິບນີ້ພີ່ນ້ອງເອີຍເນາະ ບ່າວພາມີຊິເຂົ້າໄປຫານ້ອງພູວົງກັບວັນທອງກ່ອນ ວ່າຈັກຊິວ່າຈັ່ງໃດພີ່ນ້ອງເອີຍ. ນ້ອງແຫຼ້ກໍເຫັນໃນຄອມເມັນເນາະພີ່ນ້ອງເນາະ ວ່ານ້ອງແຫຼ້ຄືບໍ່ອອກມາເວົ້າຫຍັງເລີຍຫັ້ນນະ. FC ບາງທ່ານກໍຄິດວ່າ ວ່າຈັ່ງໃດນ້ອງແຫຼ້ຊິບໍ່ໄດ້ອອກມາເວົ້າຫຍັງເລີຍບໍ່ຫັ້ນນະເນາະພີ່ນ້ອງເນາະ. ເອົາ ມື້ນີ້ກໍເຮົາຊິເຂົ້າໄປຫານ້ອງແຫຼ້ ນ້ອງພູວົງພີ່ນ້ອງເອີຍ ກັບວັນທອງເນາະ ວ່າເພິ່ນຊິເວົ້າຈັ່ງໃດພີ່ນ້ອງເອີຍ. ເພາະວ່າມີແຕ່ອັນນ້ອງທົງເພິ່ນອອກມາເວົ້າເນາະພີ່ນ້ອງເນາະ ໃນຄລິບຕະກີ້ພຸ້ນແຫຼະພີ່ນ້ອງເອີຍເນາະ ວ່າບໍ່ເຄີຍຢືມເງິນຢືມຄຳນ້ອງແຫຼ້ພີ່ນ້ອງເອີຍ ບໍ່ເຄີຍຢືມ ບໍ່ເຄີຍຢືມເລີຍເນາະ ເງິນນ້ອງແຫຼ້ ນ້ອງພູວົງນີ້ເນາະ. ແລ້ວວ່າຈັ່ງໃດ ແລະນ້ອງພູວົງເພິ່ນຊິວ່າຈັ່ງໃດພີ່ນ້ອງເອີຍ. ເພາະວ່າກໍຢາກໃຫ້ພີ່ນ້ອງຖືກກັນຫັ້ນແຫຼະພີ່ນ້ອງເນາະ ບໍ່ແມ່ນວ່າບໍ່ໃຫ້ຮ້າຍໃຫ້ຄຽດກັນ ຢາກໃຫ້ປັບຄວາມເຂົ້າໃຈກັນລະຫວ່າງອ້າຍກັບນ້ອງເນາະ. ແຕ່ບ່າວພາມີຫັ້ນບໍ່ໄດ້ຮ້າຍບໍ່ໄດ້ຄຽດທ້າວທົງເນາະພີ່ນ້ອງເນາະ. ແລະກໍບໍ່ຮູ້ວ່າທ້າວທົງນີ້ເພິ່ນຊິຄິດຈັ່ງໃດ ບ່າວພາມີກໍບໍ່ຮູ້ ເພາະວ່າບ່າວພາມີນີ້ບໍ່ໄດ້ເວົ້າຫຍັງພີ່ນ້ອງເອີຍເນາະ. ໂດຍ ໄປຊັ້ນເນາະ ຈັ່ງໃດເຂົ້າໄປຫາພູວົງນຳກັນພີ່ນ້ອງເອີຍ. ໄປພີ່ນ້ອງເນາະ ກ່ອນອື່ນເບິດເຮົາຊິເຂົ້າໄປເລາະເບິ່ງກ່ອນ. ອັນນີ້ເສົາເຮືອນໃໝ່ຂອງແມ່ພີ່ນ້ອງເອີຍ ເຂົ້າໄປຫາຊ່າງເພິ່ນກ່ອນເນາະ. ປາໂທ້ ຝົນແຮງອີ່ຫຼີເນາະ ສາວແຫຼ້ເນາະ. ໂດຍ ສະບາຍດີເດີ. ປາໂທ້ ໃສຊ່າງປ່ຽນວັນທອງຢູ່ໃນພຸ້ນບໍ່? ແມ່ນ. ບໍ່ໄດ້ມາ ວານນີ້ກໍບໍ່ໄດ້ລົງຄລິບຊ້ຳພີ່ນ້ອງເອີຍ ເພິ່ນຈົນເອົາທໍ່ລົງແລ້ວເນາະ. ໂອ້ໂທ້ ເຮືອນຊານຕູ້ຄຳນີ້ ຜູ້ເຈົ້ານີ້ຍັງບໍ່ມາ. ໂອ້ ທໍ່ຫ້ອງນ້ຳຫ້ອງໃນພີ່ນ້ອງເອີຍ ເພາະວ່າຊິມີແທ້ງພີ່ນ້ອງເນາະ ແທ້ງນີ້ແຫຼະ ເພາະວ່າອັນພໍ່ກັບແມ່ໃຫ້ເອົາແທ້ງພີ່ນ້ອງເອີຍ ຕໍ່ເຂົ້າທາງຫ້ອງນ້ຳຫ້ອງໃນພຸ້ນແຫຼະພີ່ນ້ອງເອີຍ ພໍຊິໄດ້ສະດວກສະບາຍແດ່. ດຽວຊິຖາມຊ່າງເພິ່ນກ່ອນ ບໍ່ໄດ້ເອົາອັນຖ່ານໃສ່ບໍ່ ຫຼືວ່າແນວໃດເນາະ. ເພາະວ່າເພິ່ນຊິຕໍ່ອັນແທ້ງນີ້ເຂົ້າຫ້ອງນ້ຳພີ່ນ້ອງເອີຍ ເຊິ່ງນີ້ແຫຼະ ເພາະວ່າໃຫ້ສະດວກສະບາຍແດ່ເນາະ ເວລາເຂົ້າຫ້ອງນ້ຳຫ້ອງໃນ. ກັບຝາໄມ້ເຊີລາເນາະພີ່ນ້ອງເນາະ ທີ່ວ່າແກ່ມາຈາກເຮືອນແມ່ຕູ້ນາງແຫຼະ ກໍໄດ້ເອົາມາໃຫ້ແມ່ເຖົ້າຄຳແລ້ວເນາະ ນ້ອງລາຕີເພິ່ນແກ່ມາໃຫ້. ໂອ້ໂທ້ ໂອ້ ສະບາຍດີເດີຊ່າງເດີ. ໂດຍ ໂອ້ ວັນທອງ ສະບາຍດີ. ກຳລັງວ່າຊິກຽມລົງ ກຽມລົງມືຊ່ວງເຊົ້າໆເນາະ ວັນທອງເນາະ. ໂດຍ ໂດຍ ວຽກງານເຮົາຮອດໃສແລ້ວ ວັນທອງ? ກາປູນກະວ່າຫາ ໄດ້ມາໄປຊື້ໄມ້ກັບກາວມາທາທໍ່. ໂອ້ ເຮັດອັນນີ້ຕິ. ໂດຍ ເຖິງວ່າຊິບໍ່ໄດ້ມາກັບພີ່ນ້ອງເອີຍເນາະ ທີ່ວ່າຊ່າງໄປເອົາຫຍັງ ບ່າວພາມີກະຈ່າຍ ວານນີ້ 40 ພັນບໍ່ ວັນທອງ? ໂດຍ ໄດ້ຊື້ກາວເນາະ. ໂອ້ ເພິ່ນໃສ່ບານລຽບຮ້ອຍເນາະ ເພິ່ນສາບເພິ່ນຫຍັງແລ້ວ ອັນນີ້ຫັ້ນເນາະ. ມີແຕ່ຊິເທ ເທ. ໂດຍ ກິນເຂົ້າແລ້ວກໍດຳເນີນການໄດ້ນີ້ເນາະ. ແມ່ນ. ໂອ້ ອັນນີ້ສະໂຄກໃຫ້ຊື້ມາເລີຍບໍ່? ສະໂຄກນີ້ຖ້າເອົານຳຫຼັງກໍໄດ້ ເພາະວ່າເຮົາແລ້ວຊຸມນີ້ເຮົາຈັ່ງຄ່ອຍເອົາມາ ມັນຈັ່ງ ໂດຍ ເພາະວ່າທາງພໍ່ກັບແມ່ວ່າໃຫ້ເຈາະອັນນີ້ບໍ່? ໂດຍ ເຈາະໄດ້ເດ້. ໂອ້ ແລະທີ່ວ່າເອົາແທ່ງ ຕໍ່ຈາກແທ່ງເຂົ້າມາເນາະ. ໂດຍ ໂດຍ ເພາະວ່າ ແທ່ງເຂົ້າມາໃສ່ນີ້ ໃສ່ຫົວກອກ. ແມ່ນ ຫົວ ແມ່ນ ຝັກບົວສີດເອົາ. ແມ່ນບໍ່? ໂດຍ ໂອ້ ໂດຍ ໂດຍ ໂຖສ້ວມເລີຍ ມັນຈັ່ງສະບາຍ. ແມ່ນ ກໍຖືວ່າ ໂອ້ ສ່ຳນີ້ກໍໂອເຄແລ້ວ ຫ້ອງນ້ຳຫ້ອງໃນກໍເນາະ ດີກວ່າເຮົາເຂົ້າປ່າໄດ໋ເນາະ ວັນທອງ. ໂດຍ ກໍຄັກຢູ່ພີ່ນ້ອງເອີຍ ໃສ່ດອກຟືນດອກໄຟໄປແລ້ວ ມັນກໍອັນນັ້ນດອກພີ່ນ້ອງເອີຍ. ຄັກອີ່ຫຼີຊັ້ນເນາະ ສາບນີ້ກໍພີ່ນ້ອງເອີຍ ແລ້ວແລ້ວ. ໂອ້ ອັນນີ້ແຕ່ງໃໝ່ບໍ່ອັນນີ້ຫະ? ແມ່ນ. ໂອ້ ນີ້ເພິ່ນແຕ່ງໃໝ່ພີ່ນ້ອງ ກໍຍັງຊິສາບໃໝ່ບໍ່ນີ້ຫັ້ນ ແມ່ນບໍ່? ແມ່ນ ຍັງຊິສາບໃໝ່. ໂດຍ ບໍ່ໃຫ້ ເພາະວ່າບໍ່ໃຫ້ເຫັນໄມ້ອັນນີ້ເນາະ. ແມ່ນ ສາບໃໝ່ພີ່ນ້ອງເອີຍ. ເອົາລົງມື້ໃດກໍ ອັນເຂົ້າຫ້ອງນ້ຳນີ້ຫະ? ມື້ກ່ອນຫັ້ນໄດ໋ແມ່ນບໍ່? ແມ່ນ ມື້ກ່ອນ. ຝາໄມ້ເຊື້ອລາກໍແກ່ມາແລ້ວພີ່ນ້ອງເອີຍ. ຂ້ອຍລົດໃຫ້ລາຕີຖ່າຍມື້ນະ ຄາວຽກແດ່ ວັນທອງເອີຍ. ກິນເຂົ້າກັບຫຍັງມື້ນີ້? ຕົ້ມໄຂ່. ຕົ້ມໄຂ່. ໂດຍ ໂອ້ ອາຫານເຊົ້າພີ່ນ້ອງເອີຍ. ຊ່າງສອງຊ່າງນີ້ກິນຫຍັງກໍໄດ້ບໍ່ຊ່າງ? ໂດຍ ສະບາຍເນາະ ເປັນຄົນງ່າຍໆ ພີ່ນ້ອງເອີຍ ສະບາຍໆ ກິນຫຍັງກໍໄດ້ ຄ່ອຍເຮັດຄ່ອຍໄປເນາະ. ໂອ້ ເຈົ້າວ່າຊື້ຫຍັງກໍມາກີ້ນີ້ຫະ? ຊື້ເគាຍງຢາ ເគាຍງມັນຫັກ ປູນມັນຫັກ. ໂດຍ ແລ້ວແລ້ວບໍ່ຊະ ອັນ ຖາມຫຍັງກໍ ຈັກຊິຖາມຫຍັງ ລືມເລີຍ. ນ້ຳມັນຈັກນີ້ເບິດແລ້ວບໍ່? ນ້ຳມັນຈັກຍັງ ຍັງຢູ່ເນາະ. ໂດຍ ໂອ້ ຖືວ່າບໍ່ເປືອງປານໃດ ສະແດງວ່າ ບໍ່ໄດ້ຄ່ອຍໃຊ້ປານໃດ ມີຕັ້ງແຕ່ໂປ່ງປະໄວ້ໃນກະຖັງນ້ຳ ແລ້ວກໍ ແມ່ນເນາະ ມີແຕ່ເປີດໃຊ້ເອົາ. ໂດຍ ມັນກໍ ໂດຍ ໂດຍ ມື້ນີ້ຊິເຮັດຫຍັງວັນທອງມື້ນີ້? ວ່າຊິເທພື້ນ ເທພື້ນຫ້ອງນ້ຳ. ເທພື້ນເນາະ. ໂດຍ ຄັນວ່າຝາປິດຫ້ອງນ້ຳເຂົາບໍ່ມາສົ່ງ ກໍລາງເທື່ອກໍຊິເທເອງ. ແມ່ນຢູ່ ເພາະວ່າກໍຖາມຊ່າງປ່ຽນແຕ່ມື້ນັ້ນແຫຼະ ເພາະວ່າຊິເທເອົາບໍ່ອ້າຍ? ແມ່ນ. ໂອ້ ເພາະວ່າອັນດຽວຢ້ານເຂົາບໍ່ມາສົ່ງເດ້ ມັນຍາກ. ແມ່ນ ເຂົາຕ້ອງໄລ່ຄ່າສົ່ງ ຖ້າວ່າມາສົ່ງກະເທເອົາໄດ້ຢູ່ເນາະ. ໂດຍ ແຕ່ວ່າຖ່ານເດ້ຊະອ້າຍ ເຮົາເຮັດຈັ່ງໃດຖ່ານນີ້ ເຮົາຊື້ມາໃສ່ບໍ່? ໂອ້ ຖ່ານເພິ່ນເອົາມານີ້ ໃສ່ແລ້ວບໍ່? ຍັງບໍ່ທັນໃສ່ ເຮົາບັດຊິປິດຝາຈັ່ງເອົາໃສ່. ເຮົາຊິເທ ເຮົາຈະເອົາຖ່ານລົງ. ໂດຍ ໂດຍ ອັນນີ້ເປັນຊຶມເລີຍເນາະ. ແມ່ນ ເຮັດຊຶມເລີຍ. ໂດຍ ກໍຍັງແຕ່ເຂົ້າບານແມ່ນບໍ່? ແມ່ນ. ແລ້ວກະທາງເທິງຫັ້ນເນາະ. ທາງເທິງ ທາງເທິງຫັ້ນ ແລ້ວກະແອ້ມຝາໄມ້ເຊີລາເນາະ. ແລ້ວກະປູກະໂລ ບັນໄດແມ່ນບໍ່? ສີໄດ້ແລ້ວບໍ່ ສີໃຫ້ອ້າຍ? ສີໄດ້ແລ້ວ. ໂອ້ ໃສຫະ? ຢູ່ໃນບ່ອນເກັບຂອງ. ໂດຍ ສີຫາຈັກຖັງຫະວັນທອງ? ເອົາມາສີ່ຖັງ. ສີ່ຖັງ. ໂດຍ ຄືຊິພໍຢູ່ດອກເນາະ. ກໍຖ້າໄປກ່ອນ ບໍ່ພໍກໍຈັ່ງສັ່ງມາໃໝ່. ໂດຍ ໂດຍ ເພິ່ນເອົາສີຫຍັງກໍແມ່ຕູ້ຄຳຫະ? ໄດ້ສີອັນນັ້ນ ສີທະເລກັບສີຟ້າແກ່. ສີທະເລກັບຟ້າແກ່. ທາງໃນຫັ້ນສີທະເລ. ສີທະເລ. ໂອ້ ທາງນອກຟ້າແກ່. ໂອ້ ເພິ່ນເລືອກເອງ ເພິ່ນມັກສີນີ້ເນາະ ກໍງາມຢູ່ເດ້ເນາະ. ງາມຄົນລະແບບຢູ່ພີ່ນ້ອງເອີຍ. ວານນີ້ເພິ່ນກໍມາບໍ່ ແມ່ເຖົ້າຄຳມາ? ມາ. ມາວານ. ຈັກໜ້ອຍພຸ້ນແຫຼະເນາະ ມາກໍໄດ້. ໂອ້ ແມ່ເຖົ້າຄຳກໍບໍ່ເຄີຍຢູ່ນິ່ງເນາະ ວັນທອງ. ມີແຕ່ເຮັດວຽກ. ຄຸຍວຽກເລີຍ. ຈັກເພິ່ນແກ່ພື້ນມາໄດ້ຈັກລົດ ລົດໜຶ່ງບໍ່? ໂດຍ ໄດ້ລົດໜຶ່ງ. ລາວກໍເກັ່ງເນາະ ແມ່ເຖົ້າຄຳກໍໄດ້ ພີ່ນ້ອງເອີຍ. ບໍ່ມີ ບໍ່ເອົາຫຍັງເພີ່ມບໍ່ຊ່າງ ຫຼືວ່າຈັ່ງໃດ? ປູນເປັນປູນເປັນຫຍັງເຮົາຍັງບໍ່? ປູນຍັງ. ໂອ້ ຄິດວ່າອັນ ຢ້ານວ່າເອົາຊັກໂຄກອີ່ຫຍັງຫັ້ນນະ. ຊັກໂຄກກໍເອົາມາໄວ້ ຢ້ານມັນບົວລະບັດຫຍັງ. ໂອ້ ຢ້ານມັນຂອງຖືມັນຊິແຕກ. ມີແຕ່ວ່າອັນກໍບອກເຮົານະ ເຮົາຊິຊື້ມາໃຫ້ ສະບາຍຢູ່ດອກ ໃສ່ລົດຈັກມາກໍເຄີຍໄປຊື້ຢູ່. ໂດຍ ຄິດວ່າມີຫຍັງເພີ່ມເຕີມຊະດອກເນາະ ຄັນວ່າອີ່ຫຍັງກໍບອກ ເພາະວ່າອັນນັ້ນ ວັນທອງເອີຍ ແມ່ຮັກທີ່ວານນີ້ແຫຼະ ທີ່ເຮົາອັນວານນີ້ແຫຼະ ເພິ່ນກະມື້ນີ້ຊິມາສົ່ງເພິ່ນ. ໂດຍ ພຸ້ນແຫຼະ ຊ່ວງຄ່ຳໆພຸ້ນແຫຼະ ຈັ່ງຊິເຂົ້າມາ. ໂດຍ ເພາະວານນີ້ກໍບໍ່ໄດ້ລົງຄລິບຊ້ຳ ວານນີ້ກໍໄດ້ ສາວແຫຼ້ເພິ່ນລົງຢູ່ບໍ່ ສາວແຫຼ້ນະ? ໂດຍ ໂອ້ ໂດຍ ໂດຍ ເອົາ ກໍພາກັນຖ່າຍຄລິບຫັ້ນແຫຼະ ວັນທອງເອີຍ. ໂດຍ FC ເພິ່ນກໍໃຫ້ກຳລັງໃຈ. ໂດຍ ຄືແມ່ເພິ່ນມາຄືນນີ້ ເພິ່ນກໍໃຫ້ກຳລັງໃຈ ພີ່ນ້ອງເອີຍ ໃຫ້ກຳລັງໃຈວັນທອງ ໃຫ້ກຳລັງໃຈສາວພູວົງເນາະ. ໂດຍ ໄປຊັ້ນເນາະ ຊ່ວງທີ່ວ່າເພິ່ນກຳລັງເຮັດກິນ ພີ່ນ້ອງເອີຍ ເຮົາໄປນັ່ງຢູ່ພຸ້ນຈັກເລັກຈັກນ້ອຍເນາະ. ໂດຍ ໂດຍ ຊ່ວງເຊົ້າໆໄດ໋ ພີ່ນ້ອງເອີຍ ມາກໍໄດ້. ໂອ້ໂທ້ ຫີນຊາຍເຮົານີ້ໂຕໃຫຍ່ ເຮືອນໃຫຍ່ນີ້ກໍບໍ່ໄດ້ສັ່ງມາເພີ່ມເນາະ ເພາະວ່າເຮົາສັ່ງມາແລ້ວ ພີ່ນ້ອງເອີຍ. ໂດຍ ເສົານີ້ຄັກແທ້ເນາະ ເສົາ ຫາກເສົານີ້ກໍປວກບໍ່ໄດ້ຂຶ້ນນະ ເບິ່ງຢູ່ຕະຫຼອດເນາະ ບັນທອງ. ໂດຍ ປົກໄວ້ຢູ່ ພີ່ນ້ອງເອີຍ ເສົາເຮືອນໃຫຍ່ຂອງແມ່ ພີ່ນ້ອງເນາະ. ຖືວ່າຕອນນີ້ເຮົາກະຊິນັ່ງໂອ້ນັ່ງລົມກັບວັນທອງກ່ອນເນາະ ພີ່ນ້ອງເນາະ ກັບນ້ອງພູວົງ. ສະບາຍດີໃໝ່ເດີ ພູວົງເດີ. ສະບາຍດີ. ໂດຍ ສະບາຍດີ. ດຽວຖາມກ່ອນ ກ່ອນອື່ນເບິດນີ້ ພູວົງມາເຮືອນແມ່ຕູ້ຄຳນີ້ ແບ່ງເບົາພາລະສ້າງຫຍັງໄດ້ແດ່? ຫຼາຍຢ່າງ. ຫຼາຍຢ່າງ. ໂດຍ ເອົາ ອັນນີ້ໃຫ້ບັນທອງເປັນຄົນເວົ້າ ອັນນີ້. ເລື່ອງແນວກິນ ແລ້ວກະເລື່ອງຄົວ. ເລື່ອງຄົວ. ແມ່ນ ແບບແບ່ງເບົາພາລະ ກະໜຶ້ງເຂົ້າ ເພິ່ນກະໜຶ້ງໃຫ້ ຖ້ວຍ ໂດຍ ລ້າງໃຫ້ ແນວກິນກະເຮັດໃຫ້. ຖືວ່າວຽກງານເຮົາມັນກະພ້ອມຊິດຳເນີນການ ເພາະວ່າຄືເຂົ້າກະມີຜູ້ໜຶ້ງໃຫ້. ໂດຍ ຢ່າງເຊັ່ນຖ້ວຍບ່ວງກະມີຜູ້ລ້າງໃຫ້. ແມ່ນ. ຖາມອີກບັດນີ້ຫັ້ນ ເຮັດແນວກິນນີ້ແຊບຢູ່ບໍ່? ກະແຊບຢູ່. ແຊບຢູ່. ໂດຍ ໂອ້ ຕັ້ງແຕ່ມາເຮືອນຕູ້ຄຳນີ້ ພູວົງເຮັດຫຍັງແດ່ໃຫ້ກິນນີ້? ມື້ນັ້ນໄດ້ກິນຢູ່ສອງເທື່ອ ເພິ່ນແກງເຫັດໃສ່ກັບໝາກບວບ ປາ ແລ້ວກະທອດໄຂ່ໃຫ້ກິນ. ໂພດແທ້ ມື້ໜ້າເຮັດໃຫ້ອ້າຍກິນແດ່ເດີ ພູວົງເດີ. ບໍ່ໄດ້ເຄັມແມ່ນບໍ່? ບໍ່ ພໍດີແຊບ. ເອີ ພໍດີແຊບເນາະ. ໂດຍ ເອົາຊະພີ່ນ້ອງເອີຍ ຖືວ່າມື້ນີ້ເຮົາກະເຂົ້າມາຫາວັນທອງເນາະ ພີ່ນ້ອງເນາະ. ວັນທອງເພິ່ນວ່າມີແນວມາຊີ້ແຈງເນາະ ພີ່ນ້ອງເນາະ ກັບນ້ອງພູວົງ ກະເຮົາກະຊິໃຫ້ອອກຄລິບນີ້ເນາະ ວ່າແນວໃດພີ່ນ້ອງເອີຍ ເພາະວ່າ FC ຫຼາຍທ່ານ ພູວົງເອີຍ. ຢ່າງເຊັ່ນກະຄື ຈະມີໂທລະສັບຢູ່ບໍ່ຕອນນີ້? ບໍ່ໄດ້ຖືມານຳ. ບໍ່ໄດ້ຖືມານຳເນາະ. ດຽວອັນອ້າຍຊິຢຸດຄລິບແລ້ວໃຫ້ເອົາໂທລະສັບມາກ່ອນເນາະ. ໂອເຄເນາະ ບໍ່ເປັນຫຍັງພີ່ນ້ອງເອີຍ. ກະຄືຫັ້ນແຫຼະເນາະ FC ຫຼາຍທ່ານ ກະເພິ່ນນັ້ນ ຕອນນີ້ເນາະ ຄືນ້ອງພູວົງຫັ້ນເປັນແນວໃດ? ສົມມຸດວ່າຄືເລື່ອງທີ່ວ່າ ຈັ່ງໃດເນາະ ຄືນ້ອງທົງເພິ່ນກະເວົ້າໃນຄລິບມື້ກ່ອນຫັ້ນເນາະແຫຼະເນາະ. ເລື່ອງວ່າບໍ່ໄດ້ ຄືອ້າຍທົງເຈົ້າເພິ່ນກະເວົ້າວ່າ ບໍ່ເຄີຍຢືມເງິນນຳນ້ອງສາວເລີຍ. ຫຼາຍທ່ານເພິ່ນກະເນາະແຫຼະເນາະ ເພິ່ນກະວ່າ ນ້ອງແຫຼະ ຫຼືວ່ານ້ອງພູວົງນີ້ ຄືບໍ່ອອກມາເວົ້າຫຍັງເລີຍຫັ້ນນະ ຫຼັງຈາກທີ່ວ່າອ້າຍພາມີຖ່າຍຄລິບໄປມື້ນັ້ນເນາະຫຼະເນາະ. ກະໂຕວ່າຢືມເງິນຢືມຫຍັງນີ້ກະບໍ່ໄດ້ອັນອອກຈາກປາກວັນທອງແມ່ນບໍ່ລະ? ແມ່ນ. ຄືວັນທອງນະໄປເຫັນໃນຄອມເມັນເດີພີ່ນ້ອງເດີ ໄປເຫັນໃນຄອມເມັນທີ່ວ່າ FC ນະເພິ່ນເຕືອນເນາະ. ແມ່ນ. ຫຼືວ່າເພິ່ນບອກໃນສິ່ງດີໆຫັ້ນແຫຼະພີ່ນ້ອງເອີຍ ເພິ່ນກະບອກໃນສິ່ງທີ່ວ່າມັນຈົບງາມ. ໂດຍ ສິ່ງທີ່ວ່າມັນເໝາະສົມເນາະ. ກະເພິ່ນ ຄວາມຄິດເຫັນ FC ກະຫຼາຍທ່ານ ເກືອບພັນທ່ານເນາະພີ່ນ້ອງເນາະ ເພິ່ນກະຫາງສຽງດຽວກະຄື ໃຫ້ວັນທອງນະໄປເປີດບັນຊີເປັນຂອງໂຕເອງ. ໂດຍ ຫຼືວ່າມື້ອື່ນເຮົາໄປເປີດກະໄດ້ເນາະ. ໂດຍ ກະດີທີ່ສຸດເພິ່ນເວົ້າຫັ້ນນະ. ແຕ່ຖ້າວ່າກະຄືພີ່ນ້ອງຮູ້ແຫຼະພີ່ນ້ອງເອີຍ ຖ້າວ່າເປີດເປັນບັນຊີນ້ອງພູວົງ ກະຄື FC ຫຼາຍທ່ານເພິ່ນຄອມເມັນ. ແມ່ນ. ອັນນີ້ກະເວົ້າຕົງໆ ເພິ່ນກະຢ້ານນ້ອງທົງເນາະ. ໂດຍ ໂດຍ ຢ້ານນ້ອງທົງນະເອົາ. ແມ່ນ. ແລະຄຳນີ້ກະວັນທອງນະໄປເຫັນໃນຄອມເມັນ. ໂດຍ ເນາະ ແລ້ວກະເວົ້າໃນຄລິບວ່າ ຕອນນີ້ນະເຮົາຢາກໃຫ້ອ້າຍພາມີນະພາໄປເປີດບັນຊີ. ແມ່ນ ເນາະ. ແລະໂຕວ່າຢືມເງິນຢືມຫຍັງນີ້ກະບໍ່ໄດ້ອອກຈາກປາກນ້ອງພູວົງເນາະຫຼະເນາະ. ແຕ່ຕອນນີ້ພີ່ນ້ອງ FC ຫຼາຍທ່ານກະຢ້ານພູວົງນັ້ນ ຮ້າຍຄຽດລະຫວ່າງພີ່ກັບນ້ອງເນາະ ວ່າ ໂອ້ ວ່າຢ້ານພີ່ກັບນ້ອງນີ້ແຕກແຍກກັນ ລະຫວ່າງພູວົງກັບນ້ອງທົງ ຢ້ານວ່າເພິ່ນຮ້າຍເພິ່ນຄຽດກັນ. ແລະອ້າຍຊິຖາມນ້ອງພູວົງຕອນນີ້ຫັ້ນ ຄືຕອນນີ້ນັ້ນ ເວົ້າກັບອ້າຍທົງປົກກະຕິບໍ່ຫັ້ນນະນ້ອງ ຫຼືວ່າຈັ່ງໃດຫັ້ນນະ? ຊ່ວງນີ້ກະເພິ່ນກະບໍ່ໄດ້ໂທມາ ແບບບໍ່ໄດ້ເຫັນກັນຫັ້ນນະ. ຊ່ວງນີ້ຄືບໍ່ໄດ້ໂທຫາກັນ ບໍ່ໄດ້ເຫັນກັນ. ໂດຍ. ເຫິງເຕີບແລ້ວບໍ່ ທີ່ວ່າບໍ່ໄດ້ຕິດຕໍ່ກັນ ຫຼືວ່າຈັ່ງໃດຫັ້ນນະ? ກະລະຫວ່າງເພິ່ນລົງຄລິບນັ້ນແຫຼະ. ລະຫວ່າງເພິ່ນລົງຄລິບ. ແມ່ນ. ແຕ່ກະບໍ່ໄດ້ຮ້າຍບໍ່ໄດ້ຄຽດກັນຫຍັງບໍ່ລະ? ບໍ່. ໂອ້ ກະຄືນ້ອງທົງເພິ່ນລົງຄລິບກະຄືຮູ້ແຫຼະພີ່ນ້ອງເນາະ ນ້ອງເພິ່ນກະບໍ່ໄດ້ເວົ້າແນວໃດເນາະ. ໂດຍ. ມີແຕ່ພຽງແຕ່ວ່າເພິ່ນກະໄປຊີ້ແຈງທີ່ວ່າບໍ່ໄດ້ເອົາເງິນນ້ອງແຫຼະ. ໂດຍ. ແລະກະບໍ່ໄດ້ເຄີຍຢືມ ຄືນ້ອງທົງນີ້ບໍ່ເຄີຍຢືມເງິນເຈົ້າບໍ່ນ້ອງ ຫຼືວ່າຈັ່ງໃດ? FC ຫຼາຍທ່ານເພິ່ນກໍຟັງຄວາມຂ້າງດຽວຫັ້ນນະນ້ອງແຫຼ ແລະເປັນຫຍັງນ້ອງແຫຼຄືບໍ່ອອກມາຊີ້ແຈງແດ່? ໃນຄອມເມັນນ້ອງກໍຄືຊິເຫັນເນາະ ເພິ່ນກໍບອກໃຫ້ອອກມາຊີ້ແຈງ ວ່າອ້າຍທົງນີ້ເຄີຍຢືມເງິນເຈົ້າບໍ່ ຫຼືວ່າບໍ່ໄດ້ເຄີຍຢືມເລີຍ ຄືເພິ່ນເວົ້າໃນຄລິບຫັ້ນນະນ້ອງ. ໂດຍ ອັນນີ້ກໍອ້າຍກໍຢາກຮູ້ຈາກນ້ອງພູວົງເນາະ. ແມ່ນ. ໂດຍ. ກໍເຄີຍຢືມຢູ່ ແຕ່ວ່າຊ່ວງບໍ່ມີເຮົາກໍບໍ່ໄດ້ໃຫ້ ເພາະວ່າເຮົາກໍແບບມີແມ່ອີ່ຫຍັງນີ້ແຫຼະ ແລ້ວກໍຊື້ນັ້ນນີ້ເມືອກິນກັບແມ່ຫັ້ນແຫຼະ. ໂດຍ. ຊ່ວງບໍ່ມີເຮົາກໍບໍ່ໄດ້ໃຫ້ ຊ່ວງມີເຮົາກໍໃຫ້ຢູ່ ແຕ່ວ່າກໍໃຫ້ບໍ່ຫຼາຍຫັ້ນນະ. ກະຄຳວ່າພີ່ນ້ອງເນາະ ຄັນວ່າ ໂອ້ ຊິຕັດຂາດກັນແຫຼະ ບໍ່ໄດ້ເຄີຍຢືມເລີຍ ແລ້ວກໍບໍ່ໄດ້ເຄີຍໃຫ້ອ້າຍເລີຍ ມັນກໍເປັນໄປບໍ່ໄດ້. ແມ່ນ. ຂະໜາດອ້າຍກັບລາຕີນີ້ກໍຍັງໃຫ້ກັນ ຍາມບໍ່ມີກໍຕ້ອງຂໍນ້ອງ ຍາມອ້າຍບໍ່ມີກໍຂໍນ້ອງ ຍາມນ້ອງບໍ່ມີກໍຂໍອ້າຍ. ແຕ່ເຈົ້າກໍເຄີຍຢືມເພິ່ນຢູ່ບໍ່ລະ? ເຄີຍຂໍ ແມ່ນ ເຄີຍຢືມເພິ່ນຢູ່ບໍ່? ສ່ວນຫຼາຍກໍມີແຕ່ເຮົານີ້ແຫຼະ ອັນແບບຂໍເພິ່ນຫຼາຍກວ່າຫັ້ນນະ. ໂດຍ. ແມ່ນ. ແຕ່ຊິເວົ້າວ່າບໍ່ເຄີຍຢືມນ້ອງເລີຍເນາະ ມັນກະພີ່ນ້ອງເນາະ ມັນກະຕ້ອງເຄີຍມີແຫຼະເນາະ ຢືມກັນຫັ້ນນະ. ໂດຍ. ແລະ ມີແມ່ FC ຝັ່ງໄທເນາະ ເພິ່ນກະໂທມາຖາມອ້າຍ ເພິ່ນກໍວ່າ ເພິ່ນເຫັນນ້ອງທົງລົງຄລິບມື້ກ່ອນຫັ້ນນະ ອັນວ່ານ້ອງຫັ້ນໄປຄ່ຳມາມືດ ແລະເພິ່ນໂທຫາກໍບໍ່ຮັບຫັ້ນນະ ວ່າແມ່ນອີ່ຫຼີບໍ່ນ້ອງ ຊີ້ນະ. ເພິ່ນກະເຄີຍບອກຢູ່ ແຕ່ວ່າບາງເທື່ອເຮົາກະບໍ່ໄດ້ເປີດເນັດອີ່ຫຍັງຫັ້ນນະ ກໍເລີຍ ໂດຍ ບໍ່ໄດ້ເຫັນເພິ່ນໂທມາ. ເພາະວ່າເຫັນເພິ່ນລົງຄລິບເນາະ ວ່າອັນໂທຫາ ຊ່ວງນີ້ກໍໂທຫາພູວົງບໍ່ຕິດ ເພິ່ນກໍໂທຫາບໍ່ໄດ້ຫັ້ນນະ ເພິ່ນກໍວ່າຊີ້ແຫຼະ. ໂດຍ. ເພິ່ນກໍໂທຫາຢູ່ເນາະ. ໂດຍ. ເອົາ ມີແຕ່ວ່າແນວນັ້ນແຫຼະເນາະ ວັນທອງ. ໂດຍ. ກໍຢາກໃຫ້ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນເດີພູວົງເດີ. ໂດຍ. ຖ້າວ່າອ້າຍເຂົ້າໄປ ຖ້າວ່າບໍ່ໄດ້ໄປມື້ນີ້ ກໍມື້ໜ້າກໍຊິເຂົ້າໄປຫາເພິ່ນ ຖ້າວ່ານ້ອງທົງເພິ່ນເບິ່ງຄລິບຕອນນີ້ເນາະ. ໂດຍ. ແລະບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນ. ໂດຍ. ວັນທອງເດ້ ມີແນວຊິເວົ້າຢູ່ບໍ່? ກະ ໂດຍ ມີຫຍັງຄວາມໃນໃຈກໍເວົ້າໂລດນ້ອງເອີຍ. ບໍ່ມີແນວຊິເວົ້າ. ໂດຍ. ບໍ່ໄດ້ອັນນີ້ປານໃດ. ຖືວ່າອັນນັ້ນແຫຼະ ນ້ອງພູວົງເອີຍເນາະ ຄຳວ່າອ້າຍນ້ອງກະມີກະໃຫ້ ໃຫ້ສ່ຳເຮົາມີ ແຕ່ຊິໃຫ້ເຮົາໃຫ້ຫຼາຍເກີນກຳນົດ ເກີນຂອບເຂດ ມັນກໍບໍ່ໄດ້ນ້ອງເອີຍ. ແມ່ນ ເພາະວ່າເຮົາກໍໃຫຍ່ແລ້ວ ເຮົາຕ້ອງຫາດ້ວຍໂຕເອງ ລຳແຂ້ງໂຕເອງດີສຸດ. ແມ່ນ. ແມ່ນ ຄືອັນນີ້ຫັ້ນ ຖ້າອ້າຍບໍ່ຮັກແພງນີ້ ຄືອ້າຍຊິບໍ່ບອກໄດ໋. ຄື FC ອ້າຍຫຼາຍໆທ່ານເພິ່ນກໍຮ້າຍຂ້ອຍ ຮ້າຍແບບໃດ? ຮ້າຍທີ່ຂ້ອຍນະບອກສອນເຈົ້ານ້ອງເອີຍ. ແຕ່ຄືຮູ້ແຫຼະ ຖ້າວ່າບໍ່ບອກບໍ່ສອນ ພີ່ນ້ອງກໍອີ່ຕົນ ຈັກຊິວ່າແນວໃດ ຂ້ອຍນະຊິຕາຍຍ້ອນຄວາມອີ່ຕົນ ອີ່ຕົນໝູ່ ແຕ່ວ່າເອັນເຮົາຂາດ. ແມ່ນ. ເອັນດູເຂົາ ແຕ່ເອັນເຮົາຂາດ ຄືເພິ່ນວ່າຫັ້ນແຫຼະເນາະ. ໂດຍ. ແມ່ນ ຄືຢ່າງເຊັ່ນ ເອົາສົມມຸດ ອີ່ຕົນ ຈັກຊິວ່າແນວໃດ ຕາລົດກໍປ່ຽນໃຫ້ ຄືສາວແຫຼ້ ແລະຂ້ອຍໄດ້ປ່ຽນຕາລົດໃຫ້ເນາະແຫຼະເນາະ. ໂດຍ. ອີ່ຕົນໄດ້ສາ ງົມມືດເມືອເຮືອນ ງົມເມືອເຮັດຈັ່ງໃດກໍອີ່ຕົນເນາະ ຄຳວ່າອີ່ຕົນ. ຖາມວ່າບ່າວພາມີນີ້ມີບໍ່ ພີ່ນ້ອງເອີຍ ກໍບໍ່ມີເນາະ ຄືແມ່ຮັກ FC ເພິ່ນເອົາໃຫ້ຄ່ານ້ຳມົກນ້ຳມັນ ອ້າຍກໍເກັບຮິໂຮມໄວ້ນ້ອງເອີຍ ບາງເທື່ອຜູ້ທີ່ເພິ່ນບໍ່ມີກວ່າເຮົາຫັ້ນນະ ກໍເຮົາກໍເອົາໃຫ້ເນາະ ຈັກຊິວ່າແນວໃດ. ແມ່ນ. ແຕ່ຖ້າອ້າຍກໍເບິ່ງ ຊ່ວງນີ້ອ້າຍກໍມີບົດຮຽນແລ້ວ ແຕ່ຖ້າວ່າບຸກຄົນຜູ້ນີ້ ເພິ່ນຢືມເງິນເຮົາແລ້ວ ເພິ່ນບໍ່ໃຊ້ ເວລາເພິ່ນໄດ້ ອ້າຍກໍບໍ່ໃຫ້ເນາະ. ແຕ່ກີ້ນັ້ນ ເຂົາວ່າອີ່ຕົນ ຕອນນີ້ຫາປ່ຽນນິໄສໃໝ່ແລ້ວ ຕອນນີ້ຫາ ຄືຢ່າງເຊັ່ນນີ້ແຫຼະນີ້ ພູວົງນີ້ເນາະ ໄປອັນ ຂັບລົດເມືອນີ້ ສົມມຸດເນາະ ເມືອພ້ອມລາຕີ ເມືອພັດແຍກກັນ ຕາລົດບໍ່ມີ ເອົາໂທລະສັບໄຕ້ເມືອເນາະ ກະອີ່ຕົນກະຊື້ໃຫ້ ພີ່ນ້ອງເອີຍ ກະບອກໃຫ້ເຮັດຈັ່ງໃດ ບອກກັນ ແລະ ຄືອ້າຍວ່າແຫຼະ ບໍ່ໃຫ້ໄປຄ່ຳມາມືດເດີ ຊ່ວງນີ້ກະຢູ່ໃນລະຫວ່າງທີ່ເປັນບ່າວສາວ ຢູ່ໃນລະຫວ່າງທີ່ວ່າຍັງບໍ່ໄດ້ເປັນຜົວເປັນເມຍ ຕອນນີ້ກະຢູ່ລະຫວ່າງທີ່ວ່າຢູ່ບ່ອນໃຜບ່ອນມັນ ແຕ່ວ່າໄປມາຫາສູ່ກັນໄດ້ກາງເວັນເດີ ແລະ ອ້າຍກໍບໍ່ຮູ້ດອກແຫຼະວ່າແມ່ນ້ອງແຫຼ້ນີ້ບອກນ້ອງແຫຼ້ບໍ່ ແບບຊີ້ ອ້າຍກໍບໍ່ຮູ້ເນາະ ໂດຍ ແຕ່ວ່າກໍບໍ່ໃຫ້ນ້ອງພູວົງນີ້ຖືສາທີ່ວ່າ FC ເພິ່ນເວົ້າເດີນ້ອງເດີ ໂດຍ ຄຳທີ່ເພິ່ນເວົ້າ ເຮົາເອົາເປັນແຮງບັນດານໃຈ ແລະ ເຮົາເອົາເປັນແຮງຜັກດັນ ເອົາໄປປັບປຸງ ໂດຍ ແລ້ວກະແມ່ໆ FC ຄືນ້ອງແຫຼ້ເພິ່ນເບິ່ງຄລິບເນາະ ພີ່ນ້ອງເນາະ ທີ່ວ່າບ່າວພາມີບອກສອນກະ ບ່າວພາມີກໍບໍ່ຢາກໃຫ້ເວົ້າແບບຊັ້ນແບບຊີ້ເນາະ ກໍຄືວ່າບອກສອນກັນ ມັນກໍເປັນອັນທີ່ວ່າດີ ແມ່ນ ຄົນເຮົາລູກຄົນລະພໍ່ລະແມ່ເນາະ ມັນບໍ່ຄືກັນ ແມ່ນ ນິໄສໃຈຄໍກໍບໍ່ຄືກັນຫັ້ນນະ ຫັ້ນແຫຼະນ້ອງ ອ້າຍຈັ່ງບອກນ້ອງຫັ້ນນະ ແລ້ວກໍບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັບອ້າຍທົງເດີ ໃຫ້ໄປມາຫາສູ່ກັນ ເພິ່ນກໍບໍ່ໄດ້ໂທມາເລີຍບໍ ຫຼັງຈາກມື້ນັ້ນນະ? ເພິ່ນກໍໂທມາຢູ່ເທື່ອໜຶ່ງ ໂອ້ ໂດຍ ຫັ້ນແຫຼະ ຄືອ້າຍວ່າຫັ້ນແຫຼະ ບໍ່ມີໃຜຮ້າຍ ບໍ່ມີໃຜວ່າດອກແຫຼະເອີຍ ອ້າຍນະບໍ່ໄດ້ຮ້າຍ ບໍ່ໄດ້ຄຽດໃຜ ຄື FC ຫຼາຍທ່ານເພິ່ນກໍແຮງອັນ ເພິ່ນນະຢ້ານອ້າຍນະຮ້າຍຄຽດເດ້ ບໍ່ໄດ້ເຂົ້າມາມື້ສອງມື້ນີ້ຫັ້ນນະ ວ່າບໍ່ໄດ້ເຂົ້າຫາແມ່ຕູ້ຄຳນີ້ ທີ່ຈິງອ້າຍບໍ່ໄດ້ຄຽດ ອ້າຍຄາວຽກ ໂດຍ ຖາມວ່າຄຽດເຖົ້າທົງບໍ່ນະ ຈັກຊິຄຽດເລື່ອງຫຍັງເນາະ ແມ່ນ ລາງເທື່ອເຮົາບໍ່ໄດ້ມີໃຫ້ຄຽດຫຍັງເລີຍພີ່ນ້ອງເອີຍ ແຕ່ເລື່ອງຢືມເງິນຢືມອີ່ຫຍັງກໍຄືກັນຫັ້ນແຫຼະເນາະ ຄັນວ່າຍາມມີກໍຈັ່ງໃຊ້ ຄືຜູ້ເພິ່ນເປັນເຈົ້າຂອງເງິນ ຖ້າວ່າເຮົາໃຊ້ແລ້ວເຮົາຈັ່ງຢືມໃໝ່ ເພິ່ນກໍໃຫ້ຢືມແມ່ນບໍ່? ແມ່ນ ໂອ້ ຖ້າວ່າເຮົາມີເງິນແລ້ວເຮົາບໍ່ໃຊ້ເພິ່ນນີ້ ເພິ່ນກໍບໍ່ໃຫ້ຢືມແມ່ນບໍ່? ຢືມໄດ້ແຕ່ເທື່ອດຽວຫັ້ນແຫຼະເນາະ ໃຜກໍຄືກັນຫັ້ນແຫຼະເນາະ ກໍແນະນຳແຕ່ສິ່ງດີໆເຂົ້າມາພີ່ນ້ອງເອີຍ FC ຫຼາຍທ່ານກໍຂ້ອງໃຈ ພູວົງເອີຍ ຢ້ານວ່າລະຫວ່າງພີ່ກັບນ້ອງນີ້ຊິແຕກແຍກກັນ ເພາະວ່າເພິ່ນກໍເບິ່ງໃນຄລິບນ້ອງທົງຫັ້ນນະ ເພິ່ນກໍວ່າຊ່ວງນີ້ນ້ອງແຫຼ້ມີຜູ້ບ່າວ ແລ້ວເພິ່ນກໍບໍ່ໄດ້ຄ່ອຍຕິດຕໍ່ ຕິດຕໍ່ຫາກໍຍາກຫັ້ນນະ ນ້ອງແຫຼ້ກໍພະຍາຍາມເປີດເນັດຫັ້ນແຫຼະເນາະ ມາແຕ່ລະມື້ກໍມາເຮືອນແມ່ເຖົ້າຄຳນີ້ບໍ່ເຈົ້າກະ? ແມ່ນ ມາກໍເບິ່ງນຳກັນຫັ້ນແຫຼະນ້ອງເອີຍ ແມ່ FC ຫຼາຍທ່ານກໍແນະນຳໃຫ້ເຈົ້ານະຖ່າຍຄລິບນຳກັນເດີ ຖ່າຍຄລິບອີ່ຫຍັງກໍໄດ້ທີ່ວ່າວິຖີຊີວິດ ເຮັດຢູ່ເຮັດກິນ ເຮັດຫຍັງໃຫ້ສ້າງປະສົມປູນບໍ່ ກໍ່ອີ່ຫຍັງກໍເຮັດໄປໂລດ ແມ່ FC ເພິ່ນກໍໃຫ້ກຳລັງໃຈຫັ້ນນະ ໃຫ້ກຳລັງໃຈໃຫ້ສູ້ ເຖິງວ່າອີ່ຫຍັງກໍຊ່າງເນາະ ເພິ່ນກໍໃຫ້ສູ້ຫັ້ນນະ ແລ້ວກໍຄອມເມັນທີ່ໃດມັນບໍ່ດີກໍບໍ່ອ່ານເດີນ້ອງເດີ ແຕ່ວ່າພະຍາຍາມຕອບ ເຖິງເພິ່ນຊິວ່າຈັ່ງໃດກໍຊ່າງ ເຮົາກໍຕ້ອງຂອບໃຈທີ່ເພິ່ນເຂົ້າມາເບິ່ງຄລິບໃຫ້ເຮົາ ຄືອ້າຍກໍມາຖ່າຍພວກນ້ອງ ກໍບໍ່ແມ່ນວ່າອ້າຍກໍຊິບອກ FC ວ່າ ໂອ້ຍ ໃຫ້ເວົ້າຈັ່ງຊັ້ນຈັ່ງຊີ້ເດີ ອ້າຍກໍບໍ່ໄດ້ບອກເພິ່ນ ເພິ່ນກໍໃຫ້ຄຳຄິດເຫັນມາເອງເນາະ ແມ່ນ ຄືເພິ່ນກໍເບິ່ງຫັ້ນແຫຼະນ້ອງເອີຍ ວ່າເຮົາເຮັດຈັ່ງໃດ ຄຳວ່າຢືມເງິນຢືມຫຍັງພີ່ນ້ອງເນາະ ລະຫວ່າງພີ່ກັບນ້ອງນີ້ ຖ້າວ່ານ້ອງຊິຢືມນຳອ້າຍຕະຫຼອດ ມັນກໍເປັນໄປບໍ່ໄດ້ ແຕ່ຖ້າວ່າອ້າຍນີ້ຊິມາຢືມ ຈັກໜ້ອຍມາຢືມ ຈັກໜ້ອຍມາຢືມນຳນ້ອງນີ້ກະເປັນໄປບໍ່ໄດ້ ມື້ສອງມື້ຊິມາຢືມແບບຊັ້ນແບບຊີ້ ມັນເປັນໄປບໍ່ໄດ້ເນາະ ເຮົາໃຫຍ່ແລ້ວເຮົາຕ້ອງຫາເອງ ເຮັດເອງ ແຕ່ຖ້າວ່າຈຳເປັນອີ່ຫຼີ ພີ່ນ້ອງເຮົາມັນກໍຕັດຂາດບໍ່ໄດ້ ພູວົງເອີຍ ເຮົາຕ້ອງແກ້ໄຂກັນ ຄືຫຍັງ ຄືອ້າຍກັບລາຕີນີ້ແຫຼະນີ້ ຍາມອ້າຍບໍ່ມີ ອ້າຍກໍຢືມເຂົາ ຫຼືວ່າຂໍ ຍາມບໍ່ທ່ວງບໍ່ທັນກໍຢືມແລ້ວກໍຂໍຫັ້ນນະ ເພາະວ່າເຮົາເປັນພີ່ເປັນນ້ອງກັນ ແຕ່ຖ້າວ່າເຮົາຊິບໍ່ຢືມເລີຍ ມັນກໍເປັນໄປບໍ່ໄດ້ເນາະ ໂດຍ ຖືວ່າຄລິບນີ້ພີ່ນ້ອງເອີຍ ນ້ອງພູວົງເພິ່ນກໍອອກມາຊີ້ແຈງເລື່ອງນ້ອງທົງຢືມເງິນເນາະ ກະເຄີຍຢືມຢູ່ ບໍ່ແມ່ນວ່າບໍ່ເຄີຍເລີຍເນາະ ແຕ່ວ່າຍາມມີກໍໃຫ້ ແມ່ນ ຍາມບໍ່ມີກໍຄືບໍ່ໃຫ້ ໂດຍ ກໍແມ່ນແຫຼະພີ່ນ້ອງເອີຍ ໃຜຊິຍາມບໍ່ມີກະ ອັນຊິໃຫ້ເນາະ ເຮົາກໍບໍ່ມີຄືກັນເນາະແຫຼະເນາະ. ແມ່ນ ໂດຍ ກໍຖືວ່າຢາກໃຫ້ FC ທຸກທ່ານ ທຸກກຳລັງແຮງໃຈເນາະພີ່ນ້ອງເນາະ ຢາກໃຫ້ກຳລັງໃຈເພິ່ນເນາະພີ່ນ້ອງເນາະ. ກຳລັງໃຈກໍຄືດີທີ່ສຸດພີ່ນ້ອງເອີຍ ໃຫ້ກຳລັງໃຈ ຄອມເມັນແຕ່ສິ່ງດີໆ. ແຕ່ຖາມບ່າວພາມີນີ້ ຮ້າຍຄຽດນ້ອງໆເພິ່ນບໍ່? ກໍບໍ່ເຄີຍພີ່ນ້ອງເອີຍ ບໍ່ເຄີຍຊິຮ້າຍຊິຄຽດດອກ. ອີ່ຕົນ ໃຫ້ພີ່ນ້ອງຄິດເບິ່ງພີ່ນ້ອງເອີຍ ຖ້າວ່າບໍ່ມີຜູ້ບອກຜູ້ສອນເນາະ ນ້ອງພູວົງພີ່ນ້ອງເອີຍ ບໍ່ມີຜູ້ບອກຜູ້ສອນ ອາດຊິເປັນແນວໃດ ພີ່ນ້ອງຄິດເບິ່ງເນາະ ວ່າຊິເປັນແນວໃດອະນາຄົດ. ລາວເປັນແມ່ຍິງພີ່ນ້ອງເອີຍ ຄືແມ່ກໍຄືຮູ້ແຫຼະເນາະຫຼ້າເນາະ. ໂດຍ ລາວກະຫາກິນແບບຊັ້ນແຫຼະ ປາທອງກັບພີ່ນ້ອງເອີຍ. ຈັ່ງໃດລາວກະມີກະກິນເນາະ ບໍ່ມີແລ້ວກະຢ່າແມ່ນບໍ່ແຫຼະ? ແມ່ນ ກະສູ້ໄປຄົນລະແບບພີ່ນ້ອງເອີຍ ຄົນເຮົາກະໄດ້. ໂອ້ ແມ່ຕູ້ຄຳມາເລີຍ ຍ່າງມາບໍ່ ຫຼືວ່າຈັ່ງໃດເນາະ? ມີແຕ່ວ່າໃຫ້ສູ້ແຫຼະນ້ອງເອີຍ. FC ຫຼາຍທ່ານກໍຝາກເບິ່ງຄລິບນີ້ເນາະພີ່ນ້ອງເນາະ. ເບິ່ງຄລິບນະ ເບິ່ງໃຫ້ຈົບເດີພີ່ນ້ອງເດີ ເບິ່ງໃຫ້ຈົບແລ້ວຈັ່ງຄອມເມັນເນາະແຫຼະເນາະ. ໂດຍ ບໍ່ແມ່ນວ່າຊິເບິ່ງແຕ່ອັນຊັອດແລກພີ່ນ້ອງເນາະ ແລະຊິຄອມເມັນໂລດກໍບໍ່ແມ່ນ. ແລະບ່າວພາມີກະ ຖ້າວ່າແມ່ຮັກນ້ອງແຫຼເບິ່ງເນາະ ເອື້ອຍອ້າຍ FC ທີ່ວ່າເບິ່ງນ້ອງແຫຼພີ່ນ້ອງເອີຍ ກະບໍ່ຢາກໃຫ້ວ່າແນວໃດ ໃຫ້ຄອມເມັນແຕ່ສິ່ງດີໆເນາະແຫຼະເນາະ ໃຫ້ຮັກແພງຄືເກົ່າ. ແຕ່ວ່ານ້ອງພູວົງກັບນ້ອງທົງນີ້ບໍ່ມີບັນຫາກັນຕອນນີ້ເນາະ ຄືຮັກແພງກັນປົກກະຕິເນາະ ໄປມາຫາສູ່ກັນ. ແຕ່ຄືຊ່ວງນີ້ອ້າຍບໍ່ມີວຽກນ້ອງເອີຍ ອ້າຍກໍບໍ່ໄດ້ໂທໃຫ້ລາວມາເຮືອນແມ່ຕູ້ຄຳ. ໂດຍ ຖ້າວ່າມີວຽກກະໂທມາ ເພາະວ່າມາຊ່ອຍກັນ ເອື້ອຍຫຼ້າຄືກັນ ກໍຮັກແພງກັນຄືເກົ່າຫັ້ນແຫຼະເນາະ. ໄປຊະ ຊິປະມານນີ້ແຫຼະ ວັນທອງເອີຍ. ໂດຍ ທາງນີ້ກະຍິ້ມຢ່າງດຽວພີ່ນ້ອງເອີຍ. ໂດຍ ມີແຕ່ວ່າອັນ ຖ້າວ່າມື້ອື່ນເນາະ ວັນທອງເນາະ ບໍ່ໄດ້ໄປໃສ ເຮົາຈັ່ງໄປຫັ້ນນະ. ໂດຍ ເຈົ້າໂທໃຫ້ເຮົາ ເພິ່ນຝາກສຳມະໂນຄົວມາແລ້ວບໍ່? ຍັງນະຮະ. ມີແຕ່ວ່າໃຫ້ເພິ່ນນະຝາກສຳມະໂນຄົວມາເດີ. ໂດຍ ຮຸ່ງອະລຸນກໍໄດ້ ອະນຸສິດກໍໄດ້ ຝາກມາແລ້ວກະເຮົາຈັ່ງໄປເປີດບັນຊີ. ໂດຍ ເປັນຊື່ເຈົ້າເອງ ມັນກໍສະດວກສະບາຍ. ຄືອັນລາຕີກັບຜົວເພິ່ນກໍຄືກັນແຫຼະເອີຍ. ແມ່ນຢູ່ວ່າເຮົາເປັນຜົວເປັນເມຍກັນ ແຕ່ກະ ຖ້າວ່າຊຸມເຈົ້າຢາກໃຫ້ກັນ ມັນກະສິດຂອງຊຸມເຈົ້າໄດ໋ນ້ອງເອີຍ. ໂອ້ຍ ສົມມຸດ ໂອ້ ຂ້ອຍມີເງິນໃນບັນຊີນີ້ ຂ້ອຍຢາກໂອນໃຫ້ພູວົງນີ້ ຕອນນີ້ກໍໄດ້. ພູວົງຢາກໂອນໃຫ້ວັນທອງກໍໄດ້ ເພາະວ່າມັນມີບັນຊີຄົນລະບັນຊີຫັ້ນນະ. ໂດຍ ໂດຍ ກະເກັບ ຜູ້ນີ້ເກັບ ວັນທອງເກັບ ນ້ອງແຫຼເກັບ ສອງຄົນມັນກໍໄດ້ນ້ອງເອີຍ ເງິນນະ. ມີແຕ່ວ່າຈັ່ງຊັ້ນເນາະ ໄປຫັ້ນໄປນີ້ກໍລະມັດລະວັງແດ່ເດີ ນ້ອງພູວົງ ນ້ອງວັນທອງເອີຍເນາະ. ໂດຍ ກາງຄ່ຳກາງຄືນກໍບໍ່ຢາກໃຫ້ໄປກາງຄ່ຳກາງຄືນ ມີແຕ່ວ່າໄປຫຍັງກໍໃຫ້ບອກເນາະ ເພາະວ່າຊ່ວງນີ້ ໂດຍ ເຈົ້າເຮັດວຽກແມ່ຕູ້ຄຳກໍຍັງຢູ່ໃນລະຫວ່າງທີ່ວ່າ ຈັ່ງໃດ ອ້າຍເປັນຄົນເບິ່ງວຽກເບິ່ງງານແທນພໍ່ກັບແມ່. ໂດຍ ແທນແມ່ບິ້ງກັບພໍ່ເພັດ ເພາະວ່າເພິ່ນຢູ່ໄກ ແລະເພິ່ນຝາກອ້າຍນີ້ເບິ່ງຊຸມເຈົ້າ. ໂດຍ ເບິ່ງນີ້ແຫຼະນີ້ ເຮັດເຮືອນເຮັດຊານນີ້ແຫຼະ ເພາະວ່າຍັງຢູ່ເຮືອນໃຫຍ່ກໍຍັງບໍ່ໄດ້ເລີ່ມຢູ່ເນາະ. ແມ່ນ ມີແຕ່ວ່າຕັ້ງໃຈເຮັດວຽກເຮັດງານເນາະ. ແມ່ພໍ່ເພິ່ນກໍວ່າເຮັດວຽກງານກໍຈົບຫຼາຍ ເພິ່ນກໍວ່າເນາະ. ໂດຍ ເອົາ ຊິປະມານນີ້ແຫຼະ ວັນທອງເອີຍເນາະ ກັບນ້ອງພູວົງ. ໂດຍ ໂດຍ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະນ້ອງພູວົງເນາະ ພີ່ນ້ອງເນາະ ເພິ່ນກໍອອກມາຊີ້ແຈງຫັ້ນແຫຼະເນາະ. FC ຫຼາຍທ່ານກໍເບິ່ງຄລິບ ແລ້ວກະໃຫ້ເບິ່ງຄລິບໃຫ້ຈົບເນາະ ພີ່ນ້ອງເນາະ ຈຶ່ງຄອມເມັນ ພີ່ນ້ອງເອີຍ. ເລື່ອງທີ່ວ່າເກີດຂຶ້ນຫັ້ນແຫຼະເນາະ ເລື່ອງຢືມເງິນຢືມຫຍັງຫັ້ນແຫຼະ ພີ່ນ້ອງເອີຍ. ຄືນ້ອງພູວົງກະ ເພິ່ນກໍວ່ານ້ອງທົງກໍເຄີຍຢືມຢູ່ ພີ່ນ້ອງເອີຍ ຍາມມີກໍໃຫ້ເນາະ ແລ້ວກະຍາມທີ່ວ່າບໍ່ມີກໍຄືບໍ່ໃຫ້ ພີ່ນ້ອງເອີຍເນາະ. ອັນນີ້ມັນກໍເປັນເລື່ອງທຳມະດາປົກກະຕິ ພີ່ນ້ອງເອີຍ ຂອງພີ່ຂອງນ້ອງເນາະ. ແລ້ວກະ FC ຫຼາຍທ່ານກໍຢາກໃຫ້ນ້ອງພູວົງຊີ້ແຈງ ພີ່ນ້ອງເອີຍ. ບ່າວພາມີເບິ່ງກັບບ່າວພາມີກໍເຮັດໃຫ້ຕາມຄຳສັນຍາເດີ ພີ່ນ້ອງເອີຍເນາະ ຕາມຄຳຂໍ FC ຮຽກຮ້ອງມາ. ຖືວ່າບໍ່ໄດ້ຮ້າຍບໍ່ໄດ້ຄຽດລະຫວ່າງພີ່ກັບນ້ອງເນາະ ລະຫວ່າງພູວົງກັບນ້ອງທົງ ພີ່ນ້ອງເອີຍ. ແຕ່ວ່າຍາມພູວົງບໍ່ມີກໍໄດ້ຢືມນ້ອງທົງຫັ້ນແຫຼະ ພີ່ນ້ອງເອີຍ. ຍາມໃຜບໍ່ມີກໍຕ້ອງຢືມເນາະ ກໍຄືບ່າວພາມີກັບນ້ອງສາວແຫຼະ ພີ່ນ້ອງເອີຍ ຍາມບໍ່ມີກໍຕ້ອງຢືມກັນ. ສ່ວນຫຼາຍກັບບ່າວພາມີນັ້ນ ນ້ອງໄປຫັ້ນໄປນີ້ກໍຊິໃຫ້ນ້ອງຊື້ມາໃຫ້ກິນເນາະ. ມັນກະຢືມກະຄືຢືມແຫຼະພີ່ນ້ອງ ມັນຄືຄວາມຈິງ ມັນກະເປັນສິ່ງທີ່ວ່າບໍ່ຕາຍເດ້ພີ່ນ້ອງເອີຍເນາະ. ຄວາມຈິງນີ້ມັນຫາຍາກພີ່ນ້ອງເອີຍ ດີກວ່າເຮົາຊິໄປຕົວະເນາະ. ຖ້າວ່າເຮົາຢືມກະຄືຢືມເນາະ. ໄປພີ່ນ້ອງເອີຍ ຄລິບນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ຜູ້ໃຫຍ່ໃຈດີໃຈບຸນ ສູ່ໝ່ອງສູ່ບ່ອນ ທຸກກຳລັງແຮງໃຈພີ່ນ້ອງເອີຍ. ຖືວ່າລະຫວ່າງພີ່ກັບນ້ອງ ນ້ອງທົງກັບພູວົງ ກໍບໍ່ໄດ້ຮ້າຍບໍ່ໄດ້ຄຽດພີ່ນ້ອງເອີຍ ຮັກແພງກັນຄືເກົ່າເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເນາະ ໃຫ້ກຳລັງໃຈ ແລະກໍຄອມເມັນໃຫ້ເດີພີ່ນ້ອງເດີເນາະ. ໄປ ພົບພໍ້ກັນຄລິບໜ້າພີ່ນ້ອງເອີຍ ບ່າວພາມີໄປສົ່ງແມ່ຮັກກ່ອນເນາະ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີ.